ນີ້ລະສຸກສະບາຍດີ ພີ່ໆນ້ອງໆ. ອັນນີ້ລະກະພາບບັນຍາກາດຢູ່ທີ່ແມ່ນ້ຳໂດນເດີ. ແມ່ນ້ຳໂດນນະ ບ່ອນພໍ່ບ້ານພາເລາະຫາປາຕຶກແຫກີ້ລະ. ເດ ກະປຸກນີ້ກໍຍັງບໍ່ໄດ້ຢາມຊ້ຳ. ຕາມເບິ່ງກໍຊົງບໍ່ສຸກ ຄັນຖ້າມັນຖືກແລ້ວມັນກໍເຫັນເນາະ ມັນກໍແລ່ນໄປແລ່ນມາ. ມັນປາຈັກມັນໄປໃສໝົດພຸ້ນລະ. ອັນນີ້ກໍມັນເປັນພູຜາປ່າໄມ້ເດີ. ພາບບັນຍາກາດເນີ ຖືວ່າສວຍສົດງົດງາມເນາະ. ມັນຂຽວເຢັນດີ. ພໍ່ບ້ານພາເລາະລະ ຊິຂ້າມໄປເນາະ ຈັກຊິຂ້າມໄດ້ຫຼືບໍ່ ໃນນ້ຳຊິເລິກປານໃດ ຕື້ນປານໃດ. ວ່າຊິຂ້າມໄປຝັ່ງພຸ້ນ ຂ້າມນ້ຳນີ້ລະໄປຝັ່ງພຸ້ນລະ ຈຸດປະສົງວ່າຊິໄປຫາເບິ່ງໜໍ່ໄມ້ເນາະ. ຕາມພໍ່ບ້ານພາເລາະໄປເລີຍເນາະ. ຕາມພໍ່ບ້ານພາເລາະໄປເລີຍເນາະ ວ່າມັນຊິຂ້າມໄດ້ຫຼືບໍ່ໄດ້ລະ. ມັນຊິຂ້າມໄດ້ຫຼືບໍ່ໄດ້ລະ. ບໍ່ເລິກປານໃດທ່ານຜູ້ຊົມເອີຍ. ພໍດີພຽງອັນນັ້ນເນາະ ກາແອວຂຶ້ນເມືອເນາະ. ຄິດວ່າພໍ່ບ້ານຄິດວ່ານ້ຳຊິເລິກ ມັນມາແລ້ວກໍບໍ່ເລິກປານໃດ. ເອີຍ ອອກບໍ່ເດ້ໜໍ່ໄມ້ນີ້ເນາະ ທ່ານຜູ້ຊົມເນາະ. ຫາໜໍ່ໄມ້ກ່ອນເດີ. ອອກບໍ່ໜໍ່ໄມ້ນີ້ເນາະ. ໄປຫາປາກໍບໍ່ໄດ້ ໄປຫາໜໍ່ໄມ້ກໍຊິບໍ່ໄດ້ບໍ? ຫາສັດປ່າເນາະ. ເອະ ສັດປ່າໝາບໍ່ເຫົ່າ. ຍັງບໍ່ອອກ ທ່ານຜູ້ຊົມເອີຍ. ມັນຝົນຫາກໍຊິອັນນັ້ນເນາະ ຝົນຫາກໍຊິຕົກນະ. ຍັງບໍ່ອອກ. ຄັນວ່າຂັດຂ້ອງອັນນີ້ລະທ່ານຜູ້ຊົມເອີຍ ຂ້ອງນີ້ລະໄປຫາປາ ບໍ່ໄດ້ປາແລ້ວລະ ຄັນໄດ້ໜໍ່ໄມ້ລະຊິເອົາໃສ່ນີ້ ຊິໃສ່ຂ້ອງອັນນີ້. ບໍ່ໄດ້ຖືຖົງມາ ຖົງລະບໍ່ໄດ້ຖື. ແລ້ວຄັນແມ່ນໄດ້ໄມ້ ໄດ້ໜໍ່ໄມ້ກໍຊິໃສ່ຂ້ອງອັນນີ້ທ່ານຜູ້ຊົມເອີຍ. ຈັກໜ້ອຍທ່ານຜູ້ຊົມວ່າ ໄປຫາໜໍ່ໄມ້ໄປຂັດຂ້ອງວ່າ. ຍັງບໍ່ອອກ ຍັງບໍ່ອອກ ທ່ານຜູ້ຊົມເອີຍ. ຫັ້ນ ບໍ່ໄດ້ມີຈັກຍອດ. ບໍ່ມີ ທ່ານຜູ້ຊົມເອີຍ ບໍ່ອອກ ບໍ່ອອກ. ໂອ້ຍ ລອດປ່າລອດດົງ ທ່ານຜູ້ຊົມເອີຍ ໄປຫາໜໍ່ໄມ້ ຫາກໍໃດກໍບໍ່ອອກ ຫາກໍໃດກໍບໍ່ອອກ. ບໍ່ມີໜໍ່ໄມ້ ທ່ານຜູ້ຊົມເອີຍ ບໍ່ມີ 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 ບໍ່ມີໜໍ່ໄມ້. ໄປທາງໃດກໍບໍ່ອອກ ບໍ່ມີຮອດກໍມັນ. ໂອ້ຍ ທ່ານຜູ້ຊົມເອີຍ ຫາປາກໍບໍ່ໄດ້ ຫາໜໍ່ໄມ້ກໍບໍ່ມີ ບໍ່ອອກ ຫາເຫັດບາດນີ້ ຄືເຫັນເພິ່ນລົງຄລິບລົງຫຍັງ ມີແຕ່ເຫັດ ລະຫຍັງ ເຫັດລະໂງກບໍ ເຫັດລະໂງກ ເຫັດດິນ ເຫັດນັ້ນ ພໍ່ບ້ານພາເລາະກໍຊິຫາເບິ່ງເນາະ ວ່າມັນຊິມີຫຼືບໍ່ມີ. ຫາປາກໍບໍ່ໄດ້ທ່ານຜູ້ຊົມ ຫາໜໍ່ໄມ້ກໍບໍ່ໄດ້ ບາດນີ້ລະຕາມພໍ່ບ້ານພາເລາະໄປເນາະ ໄປຫາເບິ່ງເຫັດ ຄືເຫັນເພິ່ນລົງເຟສລົງລາຍແລ້ວ ມີແຕ່ເຫັດປວກ ເຫັດນັ້ນເນາະ ເຫັດລະໂງກ ເຫັດດິນ ເຫັດໄຂ່ເນາະ ກະເທີນໄດ້ມາລະ ໄປ ຕາມພໍ່ບ້ານພາເລາະໄປຫາເຫັດເນາະ. ເອີຍ ເຫັດກໍບໍ່ມີ ໜໍ່ໄມ້ກໍບໍ່ໄດ້ ຫຼຽວຫາໃສກໍບໍ່ເຫັນເຫັດນີ້ກໍໄດ້ ປາກໍບໍ່ໄດ້ ໜໍ່ໄມ້ກໍບໍ່ມີ ເຫັດກໍບໍ່ມີອີກ ໂອ້ຍ ຈະແມ່ນເນາະ ວິຖີຂອງພໍ່ບ້ານພາເລາະນີ້ເນາະ ເອົາມາຊ່ວຍແທ້ໆ. ສະບາຍດີ ພີ່ໆນ້ອງໆ ເພື່ອນມິດທັງຫຼາຍເນາະ FC ພາຍໃນ ຫຼື ຕ່າງປະເທດ ມື້ນີ້ລະພໍ່ບ້ານພາເລາະລະເນາະ ຈຸດປະສົງກໍວ່າຊິມາຫາປາແດ່ເນາະ ຫາປາບໍ່ໄດ້ແລ້ວກໍຫາໜໍ່ໄມ້ ຫາໜໍ່ໄມ້ບໍ່ໄດ້ແລ້ວກໍຫາເຫັດ ຫາເຫັດໄດ້ກໍຈົນເມື່ອຍແລ້ວນະ ລະອ້ອມໝົດຕີນພູຕີນຜານະ ຍັງບໍ່ໄດ້ ກໍເລີຍເກັບພາບບັນຍາກາດເນາະ ໃຫ້ທ່ານຜູ້ຊົມຮູ້ເຫັນເນາະ ອັນນີ້ລະຢູ່ທີ່ສະຖານທີ່ຢູ່ນັ້ນເດີ ຢູ່ໃກ້ຊິຮອດນັ້ນເນາະ ບ້ານຊຽງລຽບເນາະ ຂົວຊຽງລົງ ຂົວຊຽງລົງຫັ້ນນະ ກະໂຕໂຄ້ງນີ້ລະ ພໍ່ບ້ານພາເລາະລະໄດ້ມາຫາເຫັດຫາໜໍ່ໄມ້ຢູ່ແຖວນີ້ ບໍ່ໄດ້ຫຍັງເລີຍ ໄດ້ແຕ່ພາບບັນຍາກາດນີ້ລະ ພາບບັນຍາກາດພູຜາປ່າໄມ້ນີ້ຈະເຕັມເລີຍ ເຕັມກ້ອງພໍ່ບ້ານພາເລາະເລີຍ. ເອົາ ການເກັບພາບບັນຍາກາດຕ່າງໆເນາະ ຕັ້ງແຕ່ຕົ້ນຈຸດປາຍກໍພໍປະມານນັ້ນແຫຼະເນາະ ທ່ານຜູ້ຊົມເນາະ. ເອົາມາຮອດນີ້ ກໍຂໍອະນຸຍາດນຳທາງ FC ເນາະ ຖ້າຮູ້ເຫັນຄລິບພໍ່ບ້ານພາເລາະນີ້ແລ້ວ ກໍກະລຸນາກົດໄລກົດແຊ ກົດກະດິ່ງຕິດຕາມເນາະ ເພາະເປັນກຳລັງໃຈໃຫ້ພໍ່ບ້ານພາເລາະແດ່ເດີ. ທຸກແທ້ຍາກແທ້ນະ ຫາອີ່ຫຍັງກໍບໍ່ໄດ້. ສະບາຍດີ ສະຫວັດດີຄັບ.